ວ່າຈະເປັນຈຸດສູນລວມຂອງອາຫານການກິນ ເຈົ້າ ໃນຍາມຄ່ຳຄືນຂອງນະຄອນຫຼວງວຽງຈັນ. ໄປຕໍ່ທີ່ງານເທດສະການອາຫານລາວ ທ່ານຜູ້ຊົມ, ເປັນງານເທດສະການອາຫານລາວປະຈຳປີ 2026 ແມ່ນເປີດແລ້ວຢ່າງເປັນທາງການ, ເຊິ່ງໃນປີນີ້ແມ່ນມີ 180 ຮ້ານ ເຊິ່ງຈະຮວບຮວມເອົາບັນດາອາຫານລາວທີ່ເປັນເອກະລັກແບບລາວໆແຕ່ລະທ້ອງຖິ່ນມາຮວບຮວມໄວ້ໃນງານນີ້, ມີທັງອາຫານລາວແບບປະຍຸກ, ມີຂອງຫວານ, ມີເຄື່ອງດື່ມ, ເຊິ່ງຄາດວ່າຈະມີເງິນໝູນວຽນໃນງານນີ້ແມ່ນປະມານ 10 ຕື້ກີບ. ພິທີເປີດງານເທດສະການອາຫານລາວປະຈຳປີ 2026 ຈັດຂຶ້ນໃນຕອນເຊົ້າຂອງວັນທີ 26 ມັງກອນ 2026 ທີ່ເດີ່ນສວນເຈົ້າອະນຸວົງ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍບັນດາທູດຕານຸທູດ, ຜູ້ປະກອບການເຂົ້າຮ່ວມ. ທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ ໄດ້ລາຍງານກ່ຽວກັບການຈັດງານເທດສະການອາຫານລາວປະຈຳປີ 2026 ວ່າ ເພື່ອເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ດ້ວຍບັນຍາກາດທີ່ຄຶກຄື້ນ, ເພື່ອສືບຕໍ່ອະນຸລັກ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີດ້ານອາຫານທີ່ເປັນເອກະລັກຂອງລາວ, ໃນການໂຄສະນາອາຫານລາວໃຫ້ເປັນທີ່ຮູ້ຈັກໃນລະດັບອາຊຽນ, ສູນກາງສະຫະພັນແມ່ຍິງລາວ ຮ່ວມກັບສະມາຄົມນັກທຸລະກິດແມ່ຍິງ ໄດ້ເປີດງານເທດສະການອາຫານລາວ ພາຍໃຕ້ຄຳຂວັນ ສຳຜັດຄວາມເປັນລາວ ຜ່ານລົດຊາດອາຫານລາວ. ງານເທດສະການອາຫານປີ 2026 ຈະໄດ້ດຳເນີນໄປເປັນເວລາ 5 ວັນ, ນັບແຕ່ວັນທີ 26 ຫາ 30 ມັງກອນ 2026 ເລີ່ມແຕ່ເວລາ 9 ໂມງ 00 ຈົນຮອດ 22 ໂມງ 00 ຂອງທຸກໆວັນ. ສຳລັບກິດຈະກຳໃນປີນີ້ ໄດ້ຈັດໃຫ້ມີການຕົບແຕ່ງເຮືອນຄົວລາວບູຮານ, ຕົບແຕ່ງແຂວງແຫ່ງສະເໜ່ ແລະ ບ່ອນວາງສະແດງສະເພາະຂອງຜູ້ປະກອບການຍິງໜຸ່ມ ແລະ ຜະລິດຕະພັນທີ່ຜະລິດໄດ້ຫຼາຍກວ່າຄວາມຕ້ອງການຂອງແຕ່ລະແຂວງ ເພື່ອນຳມາຈຳໜ່າຍໃນງານແຫ່ງນີ້ ເຊັ່ນ ຜະລິດຕະພັນຈາກການລ້ຽງໝູຂອງເມືອງປາກຊັນ ແຂວງບໍລິຄຳໄຊ ແລະ ແຂວງອື່ນໆ. ເທິງເວທີຈະມີການສາທິດການຕຳບັກຫຸ່ງ ເປັນການເປີດໂອກາດໃຫ້ລູກຫຼານຄົນຮຸ່ນໃໝ່ຈາກໂຮງຮຽນນານາຊາດມາຮຽນຕຳບັກຫຸ່ງ. ຍັງມີການສາທິດການປຸງແຕ່ງໝ່ຳສະຫວັນນະເຂດ ສະຫຼັບກັນໄປໃນແຕ່ລະວັນ. ນອກນັ້ນຍັງມີການສຳມະນາໃຫ້ຄວາມຮູ້ໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ກາງ ແລະ ຈຸນລະວິສາຫະກິດ. ຈະມີການໄລຟ໌ສົດກ່ຽວກັບບັນຍາກາດຂອງງານທັງ 5 ວັນ. ແລະ ເທດສະການອາຫານລາວນີ້ມີຈຸດປະສົງຫຼັກກໍເພື່ອໂຄສະນາ. ໄລຍະຜ່ານມາແມ່ນພວກເຮົາໂຄສະນາການທ່ອງທ່ຽວຕິດພັນກັບການບໍລິໂພກອາຫານລາວທີ່ມີໂພຊະນາການເນາະ. ສະນັ້ນອາຫານລາວນະ ມັນມີຫຼາຍກວ່າ 2-3 ພັນຊະນິດ ທີ່ມາຈາກຫຼາຍທ້ອງຖິ່ນ ແລະ ເອກະລັກຂອງແຕ່ລະແຂວງ, ແຕ່ລະທ້ອງຖິ່ນມັນກໍແຕກຕ່າງກັນ. ແຕ່ວ່າເທດສະການອາຫານຂອງພວກເຮົາຄັ້ງນີ້ແມ່ນພວກເຮົາໄດ້ຮວມເອົາໝົດທຸກປະເພດອາຫານມາຢູ່ບ່ອນດຽວ. ສະນັ້ນລະ ໃນຢູ່ບ່ອນນີ້ນະ ໃນລາຄາທີ່ສົມເຫດສົມຜົນ ໃນເງື່ອນໄຂເສດຖະກິດທີ່ວ່າມີຫຍັງກະແພງ, ແຕ່ວ່າເທດສະການອາຫານລາວຂອງພວກເຮົາບໍ່ພຽງແຕ່ການໂຄສະນາອາຫານເທົ່ານັ້ນ, ແຕ່ວ່າເປັນການສົ່ງເສີມການສ້າງລາຍໄດ້ເນາະ, ອາຊີບໝັ້ນຄົງ, ລາຍຮັບຖາວອນ ໃຫ້ທຸກໆຄົນທີ່ເປັນຜູ້ປະກອບການ ແລະ ຜູ້ທີ່ເຂົ້າມາວາງສະແດງເທດສະການອາຫານນຳພວກເຮົາໃນຄັ້ງນີ້ ສ່ວນໃຫຍ່ແມ່ນສະມາຊິກຂອງສະມາຄົມນັກທຸລະກິດເພດຍິງເນາະ. ສະນັ້ນ ສະມາຄົມນັກທຸລະກິດຍິງນີ້ ຖືວ່າໃນສາຍການຈັດຕັ້ງນີ້ ເພິ່ນກໍເປັນສ່ວນໜຶ່ງຂອງສູນກາງສະຫະພັນແມ່ຍິງລາວ ແລ້ວເຮົາຈະໃຫ້ການຮ່ວມມືເຊິ່ງກັນແລະກັນ. ແລະ ສຳລັບປີນີ້ນະ ພິເສດໜ້ອຍໜຶ່ງ ພວກເຮົາຈະມີກອງປະຊຸມຂອງອາຊຽນເນາະ, ຄະນະກຳມະການຂອງອາເວັນນີ້ ແລະ ເພິ່ນຈະມາປະຊຸມຢູ່ວຽງຈັນ ແລະ ໄລຍະທີ່ພວກເຮົາດຳເນີນເທດສະການອາຫານນີ້ ແມ່ນພວກເຮົາຈະມີກິດຈະກຳຫຼາຍຢ່າງເນາະ. ຕົວຢ່າງມື້ນີ້ນີ້ ຖືວ່າພວກເຮົາໄດ້ມີການສາທິດ ເຈົ້າ. ແລ້ວມື້ອື່ນຕອນບ່າຍ ພວກເຮົາຈະຮຽນເລື່ອງການຂຽນໂຄງການການຊ່ວຍເຫຼືອ ແລະ ຂໍເງິນຈາກກົມສົ່ງເສີມທຸລະກິດຂະໜາດກາງຂະໜາດນ້ອຍຂອງກະຊວງອຸດສາຫະກຳ ແລະ ການຄ້າ ໃນມູນຄ່າ 100 ລ້ານລົງມາ. ສະນັ້ນ ຂໍເຊີນຊວນທຸກໆທ່ານທີ່ຄິດວ່າຕົວເອງມີໂອກາດຈະຂຽນມາແຂ່ງ ແລະ ອັນ 100 ລ້ານລົງມານີ້ເປັນເງິນບໍ່ຫຼາຍ, ແຕ່ວ່າພວກເຮົາໃຫ້ແທ້ເນາະ. ຖ້າວ່າຢູ່ໃນບົດນີ້ທ່ານມານັ່ງຟັງວ່າທ່ານໄດ້ຮູ້ຂໍ້ມູນນີ້ຈາກໃສນີ້ ຖືວ່າມີປະໂຫຍດແຮງ. ຂ້າພະເຈົ້າໄດ້ຮ່ວມງານນີ້ເນາະ ຕັ້ງແຕ່ລິເລີ່ມ ໃຫ້ມີຂໍການນຳເພິ່ນເນາະ ໄດ້ຮ່ວມສະມາຄົມແມ່ຍິງນີ້ແຕ່ 1990 ງານນີ້ກໍ 21 ປີແລ້ວເນາະ. ຈັດງານນີ້ມັນມີດີຫຍັງ? ໜຶ່ງ ໃຫ້ຊາວໂລກຮູ້ຈັກອາຫານລາວເນາະ ອັນນີ້ສຳຄັນ. ສອງ ມາແລ້ວທຸກລະແຂວງ 18 ແຂວງຂອງເຮົາມີອາຫານພິເສດ ແຕ່ລະແຂວງດິນປູກຜັກແຕ່ລະຢ່າງມັນຈະບໍ່ຄືກັນເນາະ ແລະການຊີມຄືໝ່ຳນີ້ ໝ່ຳຂອງສະຫວັນນະເຂດເນາະ ຄັນວ່າຊຽງຂວາງນີ້ແມ່ນອາຫານຫຍັງ ເປັນນົກແອ່ນເນາະ ແມ່ນບໍ່? ເຮົາຈະມີອາຫານທີ່ວ່າຍອດນິຍົມແຕ່ລະແຂວງໃຫ້ຮູ້ຈັກກັນ ນີ້ມັນກໍເວົ້າເຖິງການເສດຖະກິດເຄື່ອນໄຫວເນາະ ແຕ່ລະແຂວງ ແລະມີການໝູນວຽນຂອງເສດຖະກິດ ການໝູນວຽນຂອງເງິນຕາ ອັນນີ້ມັນກໍດີໜຶ່ງແລ້ວເນາະ ດີສອງແຫຼະ ມັນກໍໄດ້ສະແດງເຖິງແມ່ຍິງລາວເຮົາມີສີໄມ້ລາຍມືໃນການປຸງແຕ່ງອາຫານເນາະ ແລະແຕ່ລະແຂວງແຕ່ລະພາກກໍຮູ້ຈັກກັນເບິດ ອັນນີ້ເປັນຄວາມສາມັກຄີ ແລະຄວາມເຊື່ອມໂຍງເຊິ່ງກັນແລະກັນ. ຍັງບໍ່ແຕ່ນັ້ນ ຍັງທ່ານປະທານເພິ່ນກໍຍັງນຳພາເຮົາໄປສູ່ຕະຫຼາດໂລກນຳ ກໍມີນັກທຸລະກິດຍິງເຮົາຫຼາຍຄົນທີ່ວ່າມາເຮັດເຄື່ອງທີ່ວ່າຫຸ້ມຫໍ່ດີ ແລະສາມາດສົ່ງອອກນອກໄດ້. ອັນນີ້ເປັນທີ່ວ່າບາດກ້າວໜຶ່ງອອກສູ່ອາຊຽນ ແລະປະເທດອື່ນໆໄດ້ ແລະຄົນລາວເຮົາບໍ່ແມ່ນຢູ່ແຕ່ໃນປະເທດລາວ ຢູ່ຫຼາຍປະເທດກໍສາມາດສັ່ງຊື້ໄດ້ເນາະ. ງານເທດສະການອາຫານລາວປີນີ້ມີຈຳນວນຮ້ານຄ້າທີ່ເຂົ້າຮ່ວມຂາຍຈຳນວນ 180 ຮ້ານ, ໃນນັ້ນມີຮ້ານອາຫານທີ່ເປັນເອກະລັກຂອງແຕ່ລະທ້ອງຖິ່ນແບບລາວໆ, ອາຫານລາວປະຍຸກ, ຂອງຫວານ, ເຄື່ອງດື່ມ ລວມ 160 ຮ້ານ, ສິນຄ້າຫັດຖະກຳ 20 ຮ້ານ. ຄາດວ່າປີນີ້ຈະມີເມັດເງິນໝູນວຽນໃນງານປະມານ 10 ຕື້ກີບ. ງານເທດສະການອາຫານລາວປີນີ້ໄດ້ຮັບການສະໜັບສະໜູນດ້ານງົບປະມານ, ວັດຖຸປັດໄຈ ແລະ ສິ່ງອຳນວຍຄວາມສະດວກຕ່າງໆ ຈາກ 58 ພາກສ່ວນ ແລະ ໄດ້ມອບໃບຍ້ອງຍໍໃຫ້ແກ່ຜູ້ໃຫ້ການສະໜັບສະໜູນໃນການຈັດງານໃນຄັ້ງນີ້ຕື່ມອີກ.